ຕອນເຊົ້າຂອງວັນທີ 28 ມີນາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລົງຢ້ຽມຢາມ, ຖາມຂ່າວ, ສຳຫຼວດກວດກາ ແລະ ມອບເຄື່ອງອຸປະໂພກບໍລິໂພກ ແລະ ເງິນຊ່ວຍເຫຼືອປະຊາຊົນບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນພັດຜ່ານ ເຮັດໃຫ້ເກີດໝາກເຫັບໃຫຍ່ຕົກໃສ່ຫຼັງຄາເຮືອນຂອງປະຊາຊົນເສຍຫາຍເປັນຈຳນວນຫຼວງຫຼາຍ. ພາຍຫຼັງຈາກການຢ້ຽມຢາມຖາມຂ່າວ ແລະ ກວດກາເບິ່ງຜົນເສຍຫາຍຕົວຈິງແລ້ວ, ນາຍົກລັດຖະມົນຕີໄດ້ມອບເງິນສົດ ແລະ ເຄື່ອງຊ່ວຍເຫຼືອໃຫ້ປະຊາຊົນທີ່ຂາດເຂີນຫຍຸ້ງຍາກ ແລະ ໄດ້ຮັບຜົນກະທົບໜັກຈາກໄພທຳມະຊາດໃນຄັ້ງນີ້ ຈຳນວນ 15 ຄອບຄົວ, ມອບໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໝາກເຫັບໃຫຍ່ຕົກໃສ່ຫຼັງຄາເຮືອນຈຳນວນ 35 ຄອບຄົວ. ການລົງຢ້ຽມຢາມ ແລະ ມອບເຄື່ອງໃນຄັ້ງນີ້ ແມ່ນສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຂອງລັດຖະບານທີ່ມີຕໍ່ປະຊາຊົນທີ່ໄດ້ຮັບຜົນກະທົບ ແລະ ຄວາມເດືອດຮ້ອນຈາກໄພພິບັດທາງທຳມະຊາດທີ່ເກີດຂຶ້ນໃນຄັ້ງນີ້. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ມີທິດທາງຊີ້ນຳຕໍ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນ, ເມືອງ ແລະ ອຳນາດການປົກຄອງບ້ານ ຈົ່ງພ້ອມກັນເອົາໃຈໃສ່ຕິດຕາມ, ຊ່ວຍເຫຼືອພໍ່ແມ່ປະຊາຊົນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຜູ້ໄດ້ຮັບຜົນກະທົບກັບຄືນສູ່ສະພາບປົກກະຕິໂດຍໄວ.